ທ່ານຜູ້ຊົມ, ນັບແຕ່ປີ 1965 ມາຮອດປັດຈຸບັນນີ້ ມີອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ລາວຈຳນວນ 1,110 ຄົນ. ບັນດາອາສາສະໝັກຖືເປັນສ່ວນໜຶ່ງໃນການພັດທະນາພື້ນຖານໂຄງລ່າງແຜນບຸລິມະສິດຂອງລັດຖະບານລາວ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມແຕ່ລະໄລຍະ ແລະ ປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ. ພິທີສະເຫຼີມສະຫຼອງຄົບຮອບ 60 ປີ ຂອງການຮ່ວມມືດ້ານອາສາສະໝັກຍີ່ປຸ່ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 16 ຕຸລາ ປີ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ທ່ານ ທານາກະ ອາກິຣິໂກະ ປະທານອົງການຮ່ວມມືສາກົນປະເທດຍີ່ປຸ່ນ, ພ້ອມດ້ວຍບັນດາລັດຖະມົນຕີ, ຮອງລັດຖະມົນຕີ, ອາສາສະໝັກຍີ່ປຸ່ນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະທານອົງການຮ່ວມມືສາກົນປະເທດຍີ່ປຸ່ນກ່າວວ່າ, ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທຳອິດທີ່ໄດ້ຮັບເອົາອາສາສະໝັກຍີ່ປຸ່ນເຂົ້າມາປະກອບສ່ວນໃນການພັດທະນາປະເທດລາວ. ຕັ້ງແຕ່ປີ 1965 ມາຮອດປັດຈຸບັນ, ມີອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ລາວແລ້ວ ຈຳນວນ 1,110 ທ່ານ, ພາຍໃຕ້ຄວາມເຂົ້າໃຈ ແລະ ການສະໜັບສະໜູນຈາກລັດຖະບານ ແລະ ປະຊາຊົນລາວ, ພວກເຮົາໄດ້ຮ່ວມກັນກ້າວໜ້າມາເຖິງການສະເຫຼີມສະຫຼອງຄົບຮອບ 60 ປີ ແລະ ໂຄງການອາສາສະໝັກດັ່ງກ່າວ ໄດ້ຮັບການຍອມຮັບ ແລະ ປະເມີນຜົນທີ່ສູງຈາກທ່ານນາຍົກລັດຖະມົນຕີ, ລັດຖະບານ ແລະ ປະຊາຊົນລາວຕະຫຼອດ 60 ປີທີ່ຜ່ານມາ. ປັດຈຸບັນມີອາສາສະໝັກຈຳນວນ 49 ທ່ານ ກຳລັງປະກອບສ່ວນຢູ່ຕາມທ້ອງຖິ່ນຕ່າງໆຂອງລາວ ໃນຫຼາຍຂົງເຂດວຽກງານ ເປັນຕົ້ນແມ່ນ ຂະແໜງການກະສິກຳ, ສາທາລະນະສຸກ, ການສຶກສາ, ວັດທະນະທຳສັງຄົມ, ການກວດກາຄຸນນະພາບນ້ຳ ແລະ ອື່ນໆ. ພິເສດໃນກິດຈະກຳສະເຫຼີມສະຫຼອງຄົບຮອບ 60 ປີ ຍັງໄດ້ເຊື້ອເຊີນທ່ານ ໂອນິຊີ ໂນຣິໂອະ ເຊິ່ງເປັນໜຶ່ງໃນຫ້າອາສາສະໝັກກຸ່ມທຳອິດທີ່ມາປະກອບສ່ວນຢູ່ລາວໃນປີ 1965. ທ່ານເຄີຍມາເປັນອາສາສະໝັກດ້ານການປູກເຂົ້າຢູ່ສູນກະສິກຳສາລາຄຳ. ໂຄງການອາສາສະໝັກຍັງສືບຕໍ່ໄດ້ຮັບການຈັດຕັ້ງປະຕິບັດຢູ່ບັນດາທ້ອງຖິ່ນຂອງລາວ ແລະ ເປັນຮາກຖານຂອງສາຍພົວພັນມິດຕະພາບລະຫວ່າງສອງປະເທດ, ຊຶ່ງອາສາສະໝັກຍີ່ປຸ່ນໄດ້ຮ່ວມດຳເນີນຊີວິດຢູ່ກັບປະຊາຊົນລາວ, ນຳໃຊ້ພາສາທ້ອງຖິ່ນ ແລະ ຮຽນຮູ້ວັດທະນະທຳ, ປະເພນີອັນດີງາມ, ສ້າງສາຍພົວພັນເຊື່ອມໂຍງ, ປະກອບສ່ວນອັນສຳຄັນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງ, ໂດຍສະເພາະແມ່ນແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະໃຫ້ປາກົດຜົນເປັນຈິງ.